ຄືເສັ້ນທາງເຮົາຊິໄປແຂວງບໍ່ແກ້ວເນາະ ລົດເສຍດອກນີ້. ຊ່ວງນີ້ກໍເປັນເສັ້ນທາງທີ່ສູງທີ່ສຸດ ຢູ່ພູນເນາະ ສູງ ຄ້າຍໆກັບວ່າຢູ່ເທິງອັນນັ້ນເນາະ ມັນກໍມີບາງຄົນຢູ່ເດ້ ເຮັດຢູ່ ໄອ້ຄືກໍຕັດພູເລີຍ ບໍ່ເຮືອນຊານບ້ານຊ່ອງ ຢູ່ຕາມຄັນທາງ ເສັ້ນທາງຫຼວງນ້ຳທາ ບໍ່ແກ້ວ ບໍ່ແກ້ວ. ມີແຕ່ພູແຕ່ຜາ ເຈົ້າກໍໄດ້ຢູ່ຕາມແຄມທາງ ເຮືອນເຂົາກໍຍັງມີເຮືອນເກົ່າແກ່ໃໝ່. ເພິ່ນມາຮອດເພິ່ນກໍປະມານ 5 ໂມງ 44 ນາທີ. ຊ່ວງນີ້ກໍຝົນຕົກ ຝົນຕົກ ຢູ່ບ້ານດອນໃໝ່ ເລົ້າເຂົ້າເຂົາເຈົ້າແນ່ນີ້ ເຂົາເຈົ້າມາໄວ້ຕ່າງຫາກເນາະ ເລົ້າເຂົ້າເຂົາເຈົ້າ ເຂົາເຈົ້າບໍ່ລັກຂອງກັນກໍດີແລ້ວ ເອົາໄວ້ ທາງກ່ອນຊິຮອດບ້ານນະ ຈະເຈີເລົ້າເຂົ້າ. ເບິ່ງ ເບິ່ງນັ້ນມີແຕ່ຜາເດ້. ນີ້ກັບໜ້າບ້ານນະ ແຕ່ວ່າບ້ານເຮົາແຕກຕ່າງພະມ້າ ຄືບໍ່ມີເຈດີ ຄັນມີເຈດີນີ້ ໂອ້ ຄັກເລີຍ. ບໍ່ ອາຈານໃຫຍ່ວ່າຊິໄປພູກາມແລ້ວ ບັດນີ້ພໍແມ່ອອກວ່າບໍ່ຢາກໄປ ໄປອື່ນແຟນແທນ. ສັດທາເນາະ ໂອ້ ເຮັດໄດ້. ເສັ້ນທາງເຮົາມັນບໍ່ໄດ້ມາດຕະຖານ ແຕ່ວ່າລົດບັນທຸກມັນຫຼາຍ ລົດບັນທຸກເກີນມາດຕະຖານ ຮັບບໍ່ໄດ້ ມັນກໍເລີຍເປ່ເພໄວ. ອາຈານມາປີ 2023 ນີ້ 23 ນີ້ກໍຍັງດີເດ້ ເສັ້ນທາງຍັງບໍ່ໄດ້ເປ່ເພ ຫາກໍແລ້ວໃໝ່ໆເນາະ ມາຮອບນີ້ ໂອ້ ເສັ້ນທາງສຸດຍອດ. ແຕ່ກ່ອນລົດບັນທຸກບໍ່ຫຼາຍ ດຽວນີ້ລົດບັນທຸກມັນຫຼາຍເກີນ ລົດບັນທຸກເກີນທີ່ທາງເຮົາຊິຮັບໄດ້. ແຕ່ວ່າກໍຄືວ່າອະນາຄົດທາງເຮົາກໍໜ້າຈະມີເສັ້ນທາງທີ່ມາດຕະຖານກວ່ານີ້ເນາະ. ລັດຖະບານກໍອາດຈະມີເງິນຫຼາຍຂຶ້ນເນາະ ເປັນການເຮັດທາງທີ່ດີຕາມມາດຕະຖານທີ່ແສດງໃນລັດຖະສະພາ ໃຫ້ມັນໄດ້ມາດຕະຖານສາກົນ. ສາກົນນີ້ກໍຄືຕົວຢ່າງເນາະ ເປັນຕົ້ນແບບຂອງ ທີ່ເພິ່ນຢາກມາຊ່ອຍນີ້ ອັດສະພານນີ້ກໍໄດ້ 10 ເຊັນ ແຕ່ບ້ານເຮົາກໍຄືອັດສະພານກໍຊິຮອດໄປ 7 ເຊັນ ແຕ່ມາດຕະຖານຈິງກໍ 12 ເຊັນ. ນີ້ເນາະ ຄືທາງດ່ວນເຂົາເຈົ້າເຮັດມາດຕະຖານສາກົນ ນ້ຳໜັກກໍບໍ່ຍາກ ເພາະວ່າເຂົາເຈົ້າເທຄອນກຣີດ ເທຄອນກຣີດແລ້ວກໍອັດສະພານ ຢູ່ໃນທາງມາດຕະຖານ. ອັນນີ້ເຮົາມີແຕ່ໃສ່ຫີນ ໃສ່ດິນ ເຕີມຫີນ ພໍລົດນ້ຳໜັກມັນເກີນມາດຕະຖານທີ່ທາງຈະຮັບໄດ້. ສະແດງວ່າເສດຖະກິດບ້ານເຮົາເລີ່ມຟື້ນໂຕຂຶ້ນ ແຕ່ວ່າເຮົາມອງບໍ່ເຫັນ ກໍຄືຕົວໜັງສືເນາະ. ແຕ່ກ່ອນນີ້ລົດບັນທຸກນີ້ແທບຈະ ປີນັ້ນໜ້າຈະບໍ່ຄ່ອຍເຫັນເນາະ ດຽວນີ້ 2-3 ປີນີ້ກໍລົດ ມີແຕ່ບັນທຸກຄອນເທນເນີ ແລ້ວກະເສດຖະກິດພິເສດກໍເຕີບໂຕ ເຕີບໂຕຫຼາຍ. ມາພັດທະຍາກໍເຈີເລີຍ ຊ່ວງນີ້ລົງທຶນ ຊ່ວງນີ້ກໍສຸຂະພາບກໍບໍ່ຄ່ອຍປານໃດ ຮູ້ສຶກວ່າອຸ່ນທ້ອງ ອອກມາເຈີສະພາບທາງລົງຄົດໂຄ້ງ. ຊ່ວງນັ້ນລົດໄຟກໍຈະມາປະມານ ຊິເກັບແຕ່ບັນຍາກາດ. ມີແຕ່ແຖວນີ້ລະສູງກວ່າໝູ່. ທີສອງ ວິວ ໂອ້ ລົດເພິ່ນຄ່ອຍລົງ. ລົດທາງໜ້າ ລົດທາງໜ້າ. ຕອນນີ້ມັນໂຄ້ງອີ່ຫຼີ ໂຄ້ງຫັກສອກ ເຈົ້າຍໍຈອດ. ລົດຕົວນັ້ນຂຶ້ນບໍ່ໄດ້ເນາະ. ມັນໂຄ້ງເດ້ ມັນໂຄ້ງຫັກສອກ. ບໍ່ໄດ້ຕັ້ງໃຈ. ໂອ້ ບັນທຸກສອງຄັນພຸ້ນນະ ສະເພາະແລ້ວມັນບໍ່ຂຶ້ນ. ນີ້ມີແຕ່ຕູ້ຄອນເທນເນີແບບອັນນັ້ນເລີຍເນາະນີ້. ນີ້ ເສດຖະກິດພິເສດ. ນີ້ ລົດຕົວນີ້ກໍສອງຄັນແມ່ນບໍ່? ຄັນດຽວ. ນີ້ ລົດຈົກ ລົດດຸດ. ເຂົ້າເຂດອັນນັ້ນບໍ່ນີ້? ເຂົ້າສູ່ເຂດບໍ່ແກ້ວແລ້ວເນາະ. ຫາກໍຊິເຂົ້າເຂດແຂວງບໍ່ແກ້ວ ບໍ່ທັນວິດອັນຫຼວງນ້ຳທາ ຫາກໍຊິວິດ. ສັ້ນທາງ. ໂອ້ ເອົາ ປີນັ້ນເຮົາມາປີ 2023 ບໍ? 22 ເຮົາມາລົດ. ແມ່ວັນກໍມາຊະບໍ່ປີນັ້ນ? ນັ້ນລະດອງ. ຮູ້ເລີຍວ່າຖ້າຄົນໃດບອກນີ້ ສະແດງວ່າບໍ່ເປັນ 100% ໃຫ້ເຂົ້າໃຈໄວ້ທີ່ໃດໄດ້. ຄົນທີ່ເປັນນະ ເຂົາຈະເປັນ ອາດຈະບໍ່ໄດ້ໃຈວ່າ ມັນກໍຄືວ່າບໍ່ເປັນ ມັນເປັນ. ຕົກກິນ. ໂອ້ ທາງນີ້ມີຄື້ນແລ້ວ. ໂອ້ ບໍ່ທັນວິດພູເຂົາຊະເລີຍເນາະ. ໄປຍາວໆໄປເລີຍ. ໂອ້ ທາງນັ້ນເຕັມ ມີແຕ່ໝອກເນາະ. ອໍ ອາທິດ ຮອຍຕໍ່ຫຼວງນ້ຳທາ ແຂວງບໍ່ແກ້ວ. ຢູ່ໃນເຂດແຂວງບໍ່ແກ້ວ 10 ປາຍຫຼັກ.